ສະບາຍດີເນາະພີ່ນ້ອງເຮົາ ຢູ່ຄາບເຈົ້າຊ້າງຊາຍເນາະ. ຄລິບນີ້ກະ ມື້ນີ້ມາເຮັດລົດໄຖດັດແປງຄືເກົ່າເນາະ ຫຼາຍມື້ບໍ່ໄດ້ເຮັດ ວັນເສົາວັນອາທິດກໍໄປເຮັດກະລາເນາະ. ສ່ວນວານນີ້ກະພັກເນາະ ພັກ ເພາະວ່າຄອບຄົວເພິ່ນພັກວຽກ ກໍເລີຍພັກພາເພິ່ນໄປຫຼິ້ນເນາະ. ລົດໄຖດັດແປງເຮົາກໍເລີຍຢູ່ສ່ຳແຕ່ອັນນ່າ ຕິດຕັ້ງພວງມາໄລເນາະມື້ນັ້ນ. ດຽວມື້ນີ້ເຮົາໄປເບິ່ງນຳກັນວ່າໜ້າວຽກເຮົາຊິເຮັດຫຍັງແດ່ເນາະ. ສຳລັບໜ້າວຽກມື້ນີ້ເນາະ ຊ່າງຊາຍກະຊິມາເຮັດຕໍ່ເນາະ ໃນສ່ວນຂອງໂຕນີ້ເນາະ ໂຕເປັນຖານບັງຫຼັງ ແລ້ວກະຖານຕັ້ງເຮົານີ້ແຫຼະ ແລ້ວກະເປັນອັນນ່າ ບ່ອນຢູ່ຍົກໄຖພ້ອມເນາະ ບ່ອນຢູ່ຍົກໄຖພ້ອມ. ໃນສ່ວນຂອງວຽກທີ່ເຮົາຊິເຮັດມື້ນີ້ເນາະ ບໍ່ຮູ້ວ່າເຮົາຊິເຮັດໄດ້ຫຼາຍສ່ຳໃດມື້ນີ້. ສຳລັບມື້ນີ້ກະຕິດຕັ້ງພວງມາໄລໄວ້ຄ່າວໆນີ້ແຫຼະເນາະ. ມີພີ່ນ້ອງເຮົາກໍຖາມວ່າ ຖານລໍ້ໜ້າກັບລໍ້ຫຼັງນີ້ມັນ ລໍ້ໜ້າຊິບໍ່ກວ້າງກວ່າລໍ້ຫຼັງບໍ? ກໍຄືມັນພໍດີກັນເນາະ ພໍດີກັນ ພໍດີກັນ ບໍ່ໄດ້ກວ້າງກວ່າເນາະ ພໍດີກັນເນາະ ພໍດີກັນ. ເພາະວ່າທຳອິດຊ່າງຊາຍກໍຄິດຄືພີ່ນ້ອງແຫຼະວ່າ ຄືຢ້ານວ່າມັນກວ້າງກວ່າເນາະ ບັດມາໃສ່ແທ້ໆແລ້ວ ມັນພໍດີກັນ ກໍເລີຍວ່າແລ້ວໄປໃນສ່ວນນີ້ເນາະ. ທຳອິດກໍຄິດວ່າຊິໄດ້ເຮັດຂໍ້ຕໍ່ຂອງຖານລໍ້ຫຼັງກວ້າງອອກໄປອີກເນາະ ແຕ່ວ່າບັດມາປະກອບໃສ່ແລ້ວ ມັນພໍດີກັນ ກໍເລີຍວ່າແລ້ວໄປເລີຍ. ສ່ວນໂສ້ເຮົາກະ ພີ່ນ້ອງກໍຖາມຢູ່ວ່າ ມັນໂສ້ບໍ່ນ້ອຍໂພດບໍ່ ມັນຊິບໍ່ຂາດບໍ່ຫຍັງບໍ່ ກະເຫັນທີມງານເຮົາໃຊ້ເນາະ ທີມງານເຮົາບໍ່ວ່າຊິເປັນຊ່າງເທືອງຊ່າງແສງເນາະ ທີ່ວ່າເພິ່ນເຮັດໄປແລ້ວນັ້ນລະ ເພິ່ນໃຊ້ເນາະ ເພິ່ນກໍລຸຍນາຕົມນາອັນນັ້ນ ກໍບໍ່ເຫັນວ່າເປັນຫຍັງເດ້ລະ ບໍ່ເຫັນວ່າເພິ່ນວ່າໂສ້ຂາດໂສ້ຫຍັງເລີຍ ກໍເພິ່ນວ່າໃຊ້ດີເດ້ ເພິ່ນວ່າ. ກະເຮົາຕ້ອງລອງເນາະ ຕ້ອງລອງ ເພາະວ່າຊ່າງຊາຍກະເຮັດເປັນຄັນແລກເນາະ ກະເລີຍບໍ່ຄ່ອຍຮູ້ເລື່ອງວ່າຜົນຊິຕາມມາມັນຊິເປັນຈັ່ງໃດເນາະ ກະເລີຍວ່າຕ້ອງລອງເຮັດໄປກ່ອນ. ດຽວເຮົາໄປຕິດຕາມກັນອີກບາດໜຶ່ງ ຕອນທີ່ວ່າຊ່າງຊາຍໄດ້ເຮັດແລ້ວເນາະ. ມື້ເຊົ້ານີ້ເນາະ ເຮົາໄດ້ທຳການເນາະ ທຳການຕິດຕັ້ງໃນສ່ວນຂອງເຜົາໄວ້ຍົກໄຖເນາະ ແລ້ວກະເຫຼັກທີ່ເຮົາຊິເຮັດໂຕບັງທາງຫຼັງເນາະ ເຫຼັກໂຕນີ້ເນາະ ເຮົາກະຈອດແຕ້ມໄວ້ຄ່າວໆເນາະ ສຳລັບວຽກງານມື້ເຊົ້ານີ້. ແລ້ວວັນນີ້ມັນມີຝົນຕົກມາໜ້ອຍໜຶ່ງ ຝົນຝອຍ ຄັນມັນຕົກແຮງກໍຄືຊິບໍ່ໄດ້ເຮັດອີກແລ້ວນີ້. ຖືວ່າວຽກງານເຮົາມື້ນີ້ກໍ ຄັນໄດ້ໄປຕໍ່ກໍຊິໄດ້ຖ່າຍອີກ ໃຫ້ພີ່ນ້ອງເຮົາອີກຢູ່ ໃຫ້ເບິ່ງອີກຢູ່ມື້ນີ້. ແຕ່ວ່າຄັນຝົນຕົກກໍແມ່ນຊິໄດ້ໂຈະກ່ອນເນາະ. ຄືບ່ອນນີ້ບ່ອນເຜົາຍົກໄຖເຮົາເນາະ ເຜົາຍົກໄຖເຮົາ ໃສ່ກັບໂຕນີ້ ກະໂຕນີ້ກະເປັນເຮັດໂຕບັງທາງຫຼັງ ແລ້ວກະຊິຈອດເຮັດເຫຼັກເປັນຕັ່ງໄປຫັ້ນເນາະ ເປັນບ່ອນເຮັດຕັ່ງ ຕັ່ງເຮົາຢອງນີ້ເນາະ ນັ່ງເນາະ ໃນສ່ວນຂອງນັ້ນ ໂຕນັ້ນ. ແລ້ວບັດນີ້ກະຊິໄດ້ຍັງໂຊກອັບອີກເນາະ ເຮົາບໍ່ທັນໄດ້ໄປຊື້ມາ ຍັງໂຊກອັບ ເພື່ອເຮົາຕ້ອງໃສ່ໂຊກອັບ ເພາະວ່າໃຫ້ເວລາຕົກຂຸມຕົກຫຍັງໃຫ້ມັນເກີດການຍືດຫຍຸ່ນເນາະ ຍືດຫຍຸ່ນ ເກີດໃຫ້ມັນນິ້ມນວນຊະ ບໍ່ໃຫ້ມັນແຂງ ເວລາເຮົາຕົກຂຸມ ເພາະວ່າລົດອັນນີ້ເວລາມັນແລ່ນໄວ ມັນຕົກຂຸມ ມັນກະ ໂຫຍ ຢາກວ່າໂດດພຸ້ນໃດ. ກະດຽວເຮົາມາ ຖ້າຝົນບໍ່ຕົກເນາະ ຖ້າຝົນບໍ່ຕົກ ຟັງອີກເບິ່ງຈັກໜ້ອຍ ຟັງອີກເບິ່ງຈັກໜ້ອຍເນາະ ເພາະວ່າເມື່ອກີ້ມັນຕົກແລ້ວໜ້ອຍໜຶ່ງນີ້ເນາະ ປຽກຢູ່ໜ້ອຍ ປຽກຢູ່ນີ້ເນາະ ໜ້ອຍໜຶ່ງ ເມື່ອກີ້ນີ້ມັນຕົກໜ້ອຍໜຶ່ງເນາະ ກໍເລີຍວ່າ ສ້າງຊາຍ ຫຼືວ່າຄັນມັນຕົກແຮງກະຊິເຊົາ ແຕ່ຄັນມັນຕົກບໍ່ແຮງກະຊິເຮັດຕໍ່ ຫຼືວ່າມັນບໍ່ຕົກເລີຍກະແຮ່ງດີ ຈັ່ງຊິໄດ້ເຮັດຕໍ່ເນາະ. ສຳລັບວຽກງານເຮົາມື້ນີ້ ສ່ວນປະກອບອັນອື່ນກະຄ່ອຍເຮັດໄປເນາະ. ພີ່ນ້ອງເຮົາກະລໍລຸ້ນເນາະ ຕິດຕາມເນາະ ໃນສ່ວນຂອງໂຟວິນເຮົາຄັນນີ້ເນາະ. ດຽວຖ້າວ່າຝົນບໍ່ຕົກເນາະ ຊ່າງຊາຍຊິລໍຟັງເບິ່ງຈັງຫວະ ນີ້ກະຍ້ອຍລົງມາປອກໆ ຟັງເບິ່ງຈັງຫວະເນາະ. ຄັນຝົນບໍ່ຕົກແຮງກະຊິເຮັດຕໍ່ເລີຍ ຄັນຝົນຕົກແຮງກະແມ່ນເກັບເຄື່ອງມ້ຽນ ຊິປະມານນີ້ໃນຊ່ວງຂອງຕອນເຊົ້າມື້ນີ້. ດຽວຟັງອີກຈັກໜ່ອຍ. ອ້າວ ແລ້ວໆ ຝົນກໍຕົກລົງມາເນາະພີ່ນ້ອງເນາະ ຝົນເຮົາກໍຕົກລົງມາ. ສຸດທ້າຍມື້ນີ້ເຮົາກະຊິໄດ້ຈົບຄລິບແລ້ວເນາະ ວັນນີ້ເນາະ ຈົບຄລິບ. ສະຫຼຸບແລ້ວກະໄດ້ຕື່ມໜ້ອຍໜຶ່ງບ່ອນນີ້ເນາະ ຕັດເຫຼັກມາຕື່ມໜ້ອຍໜຶ່ງບ່ອນນີ້ ຕື່ມໜ້ອຍດຽວ. ແລະໃນສ່ວນທາງຫຼັງເຮົາກະໄດ້ສ່ຳເກົ່ານີ້ເນາະ. ສຳລັບມື້ນີ້ຝົນຕົກລົງມາແລ້ວກະຊິໄດ້ເກັບເຄື່ອງມ້ຽນເນາະ ຊິໄດ້ເຊົາ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.